ສະບາຍດີພີ່ນ້ອງ, ສຳລັບຄລິບທີ່ທ່ານຊົມຢູ່ໃນປັດຈຸບັນນີ້ ແມ່ນຄລິບພິທີທຳບຸນຕັກບາດຖວາຍສັງຄະທານ ເນື່ອງໃນວັນເຂົ້າພັນສາ ທີ່ວັດລາວສີທຳມາຣາມ ນະເມືອງອີວາບິດ ມົນລະລັດຮາວາຍ ໃນເດືອນຈຸລາຍ ວັນທີ 13 ປີ 2025. ໂປດກະລຸນາຊົມຄລິບພິທີທາງສາສະໜາຕໍ່ໄປ. ຫັ້ນເດ ອອກມາເດີ ເບິ່ງ ຂ້ອຍຊິຍົກໃສ່ຫົວຂ້າງໜຶ່ງ. ເອົາຖືນີ້ໄວ້ ຍ່າງມາ ເອົາໄປດີເດ້. ສາທຸ ເດີ ອິຕິໂຍ ວັນຊັນຕຸ ສັບພະໂລໂກ ວິນັສສະຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປັດຈາຍິໂນ ຈັດຕາໂຣ ທັມມາ ວັດທັນຕິ ອາຍຸ ເພາະວ່າພາມືໄດ້ຖ່າຍເປັນມືພາບ. ໂອ້ ສະບາຍດີ. ສາທຸ ເອົາ ຢູ່ດີມີແຮງ. ສາທຸ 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 ອະນຸໂມທາມິ ສັບພີຕິໂຍ ວັນຊັນຕຸ ສັບພະໂລໂກ ວິນັສສະຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະ ແມ່ບ້ານກຳລັງອະທິຖານສ່ວນກຸສົນໄປຫາຜູ້ລ່ວງລັບໄປ. ຈັດຕາໂຣ ທັມມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສາທຸ ໃຫ້ຢູ່ດີມີແຮງ. ຍັງມີຫຼາຍໆ ຂອງຕົນຍາດໂຍມພຸດທະບໍລິສັດກຳລັງຫຼັ່ງໄຫຼເຂົ້າມາ. ເຖິງວ່າອາຈານເພິ່ນຈະສວດແລ້ວສະເດັດໄປກໍຕາມ ແຕ່ຜູ້ມາກໍຕັກໄປນຳຫຼັງ. ແສງສຸລິຍາ ເນາະ ຮ່ວມອະນຸໂມທະນາອີກຕື່ມ 500 ໂດລາເນາະ. ສາທຸ ໄດ້ກຳໄລຕື່ມແລ້ວເນາະ ແກ້ວແກ່ນສັດທາຄອບຄົວ ຂອງຄອບໃນເນາະ ແມ່ນລົງສົດນະ 100 ໂດລາເນາະ ກໍມີຄອບຄົວຂອງລຸງດຽວເນາະ 100 ໂດລາ. ສາທຸ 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 ອິຕິໂຍ ວັນຊັນຕຸ ສັບພະໂລໂກ ວິນັສສະຕຸ ມາເຕ ພະວັດວັນຕະລາໂຍ ຍັງຫຼັ່ງໄຫຼມາຢູ່ ຍັງບໍ່ທັນແລ້ວເທື່ອ. ຕິ ອາຍຸ ວັນໂນ ສຸຂັງ ສາທຸ. ຂໍໃຫ້ຜົນບຸນ ຈົ່ງໄດ້ເກີດແກ່ຄອບຄົວຂອງຍາດຕິພີ່ນ້ອງຂອງຂ້າພະເຈົ້າດ້ວຍ. ຕອນນີ້ກຳໄລແກ່ມາແກ້ວແກ່ນສັດທາ ແລະ ມີຄອບຄົວຂອງຄອບໃສ ແມ່ບຸນແຖມ ພຸດທະວົງ 185 ໂດລາ. ອັນນີ້ກຳໄລແກ່ມາແກ້ວແກ່ນສັດທາ. ຫັນເຫເລເຂົ້າມາ ຫັນເຫເລເຂົ້າມາ. ທຳບຸນໃຫ້ທານ ເປັນບຸນເປັນກຸສົນ ມີຄວາມສຸກຄວາມຈະເລີນ. ໂອ້ ມີຜູ້ຄົນມາກມາຍ ທັງຄົນຝຣັ່ງ ອັງກິດ ເພິ່ນກໍນັບຖືສາສະໜາພຸດ ມີກຸສົນຜົນບຸນ. ສະບາຍຄຳຕັນ. ໂອ້ ຄຳຕັນໄດ້ເຮັດຄັກເດີ. ອັນນີ້ແມ່ນນ້ຳມັງຄະທາຍົກເດີ. ເພິ່ນເອົານັ້ນ ເອົາໃສ່ຖົງຢ່າງດີ. ອັນນີ້ຄຳຕັນ ໂອ້ ໄດ້ບຸນໄດ້ກຸສົນຫຼາຍ ເພິ່ນຊ່ວຍເຫຼືອທາງວັດ ຄວາມເປັນສະໝານສາມັກຄີ. ຄອບຄົວຂອງພໍ່ເຂດ ສິນນະວົງເນາະ 220 ໂດລາເນາະ ແລ້ວກໍມີຄອບຄົວຂອງພໍ່ ຊິຍ່າງໄປຫາເພິ່ນອີກກ່ອນ ວ່າຊິໄປຊື້ເອົາມະເຂືອຫັ້ນແຫຼະ ເບິດແລ້ວເນາະ. ມາ ແມ່ຢູ່ໃນຫັ້ນເດ້. ອາໂລຮາ ຮາຍເດ້ ຮາຍເດ້ເລ ຮາຍ ຮາຍ ຮາຍແມ່ ຮາຍປ້າປ້າ. Oh, beautiful girl. Hi. Hi, Amaya, come here. Maya. Amaya, go, go, mom. Come here. ໃສ່ບັກອັນນັ້ນເດ້. Go, come with me. ລູກຫຼານມາ ມາ ມາ ມາ. ກິໂນ 100 ໂດລາ, ຄອບຄົວຂອງແມ່ຕຸກຂອງສີຫາລາດ 100 ໂດລາເນາະ. ຂໍອະນຸໂມທະນາສາທຸ. ໂອ້ 100 ໂດລາ. ເປັນທານແກ້ວທານທິບເດີ. ກິນຢ່າບົກ ຈົກຢ່າລົງ ເພິ່ນຢ່າບົກຂຶ້ນ ຫາກໃຈຂາດເຂີນ ວັງສັບພະກະລັງ ເຕັມດີທຸກເມື່ອທຸກຍາມ ທຸກຜູ້ທຸກຄົນ. ແລ້ວກໍມີຄອບຄົວຂອງ ໄປ ໄປ ໄປຫາແມ່ ແມ່ອອກນິດເນາະ ສີບຸນເຮືອງ ໄປ ໄປຂາເພິ່ນເຂົ້າໄປໃນ ຕື່ມ 100 ໂດລາເນາະ. ແລ້ວກໍມີຄອບຄົວຂອງທອມມີ ແລະ ນາງອາລີນະ ສີບຸນເຮືອງ ຮ່ວມອະນຸໂມທະນາອີກຕື່ມ 100 ໂອ້ ໂດລາ ເນາະ. ເຂົ້າມາວະນີ້ ສາທຸ. ຟັງສຽງຈັກໜ່ອຍ. ອັນນີ້ໄດ້ທ່ານເຫຼືອງນຳ ຄະນະສິນລະປິນທາງເມືອງລັດຮາວາຍຂອງເຮົາ ໝູ່ດຽວກັນລະ ຮັກແພງກັນ ຫຼິ້ນນຳກັນແຕ່ຜົມຫຼາຍໆ ດຽວນີ້ຜົມຈົນບໍ່ຍັງ ບໍ່ມີຜົມ ຈົນຫຼິ້ນຈົນຜົມຫຼົ່ນ. ເປັນລາຍການແລ້ວນະ ບໍ່ໄດ້ຮ້ອງລຳທຳເພງຢູ່ເຮືອນຫວາ? ໂອ້ ບໍ່ໄດ້ເລີຍ ບໍ່ໄດ້ ສີວິໄລ ແມ່ໄປຫຼິ້ນຈັກມື້ ລົມກັນ ຄ່ອຍເຈີກັນເທື່ອໜຶ່ງ ວ່າຕ້ອງໄດ້ຊ້ອມກັນໃຫ້ມັນມ່ວນແມ່ນຫຍັງນີ້ນະ. ມ່ວນຈັ່ງໃດ ໃສ່ແມ່ຍິງໄປໃສ່ຢູ່ໃນ ສາທຸ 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 ພົບກັນໃໝ່ ຖ່າຍຮູບກັນເດີ ໂອເຄ. ສັບພີຕິໂຍ ວັດຊັນຕຸ ສັບພະໂລໂກ ວິນັດສະຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ມີກ໋ວຍຕຽວໃຫ້ກິນ ແລ້ວແຕ່ສັດທາຊິໃສ່ ເປັນບໍລິຈາກທານໄປ ສາທຸ ເປັນໃຫ້ທານໄປເພື່ອການກຸສົນ. ອັນນີ້ກໍມາອີກແລ້ວເນາະ ແກ້ວກັນສັດທາເນາະ ມີຄອບຄົວຂອງພໍ່ປີເຕີເນາະ ແລ້ວກໍແຄໂລເນາະ ທິບພະວົງ 100 ໂດລາເນາະ ກໍມີຄອບຄົວຂອງແມ່ອອກອະລຸນີເນາະ 100 ໂດລາ ແລ້ວກໍມີຄອບຄົວຂອງແມ່ອອກນ້ອຍ ພະສະຫວັດເນາະ ຖວາຍຊື້ດິນອີກຕື່ມ 350 ໂດລາ ສາທຸ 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 ສາທຸ. ໂອ້ ດຽວມາຕົ້ນ ຍາວມາທາງຫຼັງຂອງຕົ້ນ ທາງຂ້າງວັດລາວສິດທາວາລາມນີ້ ຕົ້ນມະຂາມປ້ອມເດີພີ່ນ້ອງເດີ. ສັບພີຕິໂຍ ວັດຊັນຕຸ ຕົ້ນຂາມປ້ອມບ້ານເຮົາ ສາທຸ ໃຫ້ບຸນກຸສົນຄ້ຳຈຸນໜູນສົ່ງຄອບຄົວຜູ້ຂ້າ ລູກເຕົ້າລູກຫຼານ ຍາດຕິພີ່ນ້ອງຢູ່ທາງເມືອງລາວ ເມືອງຕ່າງປະເທດ. ໂອ້ ມະຂາມປ້ອມ ດຽວຊິຖ່າຍຕົ້ນຂາມ ວັນໂນ ສຸຂັງ ພະລັງ ສາທຸ ສາທຸ. ເບິ່ງມະຂາມປ້ອມພີ່ນ້ອງເອີຍ. ໂອ້ ຫາກຢູ່ສູງເອົາບໍ່ໄດ້ເນາະ. ໂອ້ ຍັງມີຫຼາຍຢູ່ ຄັນຢູ່ຕ່ຳຊິປິດ ລອງຊີມເບິ່ງຢູ່ຫັ້ນນະ. ເນາະ ນີ້ກໍມາອີກແລ້ວເນາະ ແກ້ວແກ່ນສັດທາເນາະ ຈະມີຄອບຄົວຂອງແມ່ອອກນ້ອຍ ພໍ່ເຂີຍໂລວັນເນາະ ຮ່ວມອະນຸໂມທະນາອີກຕື່ມ 200 ໂດລາເນາະ ອະນຸໂມທະນາສາທຸ. ໂອ້ ນັ້ນເຫັນວ່າຜູ້ບໍລິຈາກໄປເລັກໆນ້ອຍໆໄປ ທັງຕົ້ນທັງແມ່ນຜູ້ປ້ອນ ສັດທາມາລາ ຜູ້ລະ 200-300 ຜູ້ 500 ຖ້າເບິ່ງເພິ່ນຊິປະກາດລາຍໄດ້ ໂອ້ ຕົ້ນສີໄຄ ໃນການທຳບຸນຄັ້ງນີ້ ຊິໃນລະຫວ່າງແສນກວ່າຫຼຽນນີ້ນະ ເພາະວ່າໃນຄອບຄົວຜູ້ຂ້ານີ້ກໍ ທັງກອງອັດຖະ ລວມແລ້ວກໍພັນກວ່າຫຼຽນ ອຸທິດການກຸສົນໄປຫາພໍ່ເຖົ້າແມ່ເຖົ້າ ທັງພໍ່ແມ່ພໍ່ເຖົ້າແມ່ເຖົ້າ ພໍ່ລຸງ ອ້າຍ ພ້ອມດ້ວຍນ້ອງນຸ່ງທຸກຄົນທີ່ລ່ວງລັບໄປ ຢູ່ທາງເມືອງລາວຂອງເຮົາ ເຮັດກອງອັດຖະນຳເພິ່ນພັນກວ່າຫຼຽນ ທັງເຄື່ອງອັດຖະບໍລິຂານຕ່າງໆ. ໂອ້ ຕົ້ນໝາກມ່ວງ ຕົ້ນໝາກແຂ້ງ ໂອ້ໂຫ ເລາະມາພີ່ນ້ອງ ທາງຂ້າງວັດລາວສີທຳມະລາມ ນີ້ກໍມາອີກແລ້ວເນາະ ແກ່ນເຄືອສັດທາເນາະ ມີຄອບຄົວຂອງ ວັດລາວເພິ່ນຊື້ໃໝ່ນີ້ລ້ານກວ່າຫຼຽນ ຍັງອອກໄປພຸ້ນ ຍັງເປັນກຸຕິວິຫານໃຫຍ່ ຕື່ມ 40 ໂດລາເນາະ ສາທຸ. ອັນນີ້ມັນຕົ້ນໝາກຍໍ ຕົ້ນໝາກຍໍ ແລ້ວກໍໜ່ວຍໝາກຍໍ ໃບນີ້ເອົາໄປ ໂອ້ ເອົາໄປເຮັດໜຶ້ງໃສ່ປາຄັກເດີ. ໂອເຄ ມີຕົ້ນໝາກຂາມປ້ອມອີກ. ສຸຂີ ທີຄາຍຸໂກ ກະປິຊິອອກສວນໄດ້ບໍ່ນີ້? ຫວາ ໂອ້ ຫົດນ້ຳຫົດຫຍັງ ອັນນັ້ນດອກໄມ້ຍັງປົງຢູ່ບໍ່? ກໍຄ່ອຍ ບໍ່ໄດ້ເກັບ ຫວາ ເບິ່ງກ່ອນນະ ຄັນແມ່ນວ່າແນ່ເລີກນີ້ ຈັກຊິເລີກ ລາວເຮັດຕົ້ນອັດຖານຳພໍ່ເຖົ້າແມ່ເຖົ້າຫັ້ນເດ້ຢູ່ ຄັນແມ່ນແລ້ວໄວຊິອອກໄປຫາຢູ່ ຖ່າຍພາບດຽວໄປກ່ອນ ໂອ້ ໂອ້ ຫວາ ໂອເຄ ອັນນີ້ມັນຕົ້ນຍົມ ນີ້ດອກອີ່ຫຍັງນີ້ຄືງາມນີ້ ຄືດອກໂມກບ້ານເຮົາ. ໂອ້ ອາຈານເພິ່ນກໍປະກາດເຖິງເອົາຕົ້ນຍາດໂຍມທີ່ບໍລິຈາກ ຜູ້ລະ 100 200 ຜູ້ 500 ຜູ້ 1000 ຫຼຽນກໍມີ. ອັນນີ້ເບິ່ງບໍລິເວນວັດທີ່ເພິ່ນມາເຮັດທຳພິທີທາງສາສະໜາ ກວ້າງຂວາງດີ ແລ້ວກໍມີນັກຮ້ອງນັກລຳມາເປັນງານໃຫຍ່ໆ ຄືບຸນທາດຫຼວງບໍ ຫຼືວ່າບຸນປີໃໝ່. ໂອ້ ມີຄົນໄປ ມາແຕ່ເປັນໝື່ນໆຄົນພຸ້ນນະ ນັກຮ້ອງລາວ ຮ້ອງໄທມາປະຈຳຢູ່ນີ້. ຕົ້ນມີຕົ້ນມ່ວງ ດຽວມາລົດເນາະພີ່ນ້ອງ ຍັງທະຍອຍມາຢູ່. ຊິກັບແລ້ວຫວາ? ບໍ່ທັນໄດ້ເມືອຕິຫວາ? ໂອເຄ ນາງເພັດເວົ້າສະບາຍດີແດ່. ນາງເພັດບໍ່ເຫັນດົນ. ບໍ່ ຖ່າຍພາບກ່ອນ. ອະທິບາຍນີ້ໄປ. ນາງເພັດ ນາວອນ ອັນນີ້ແມ່ນພະທາດຫຼວງອົງຈຳລອງ. ໃນເທດສະການບຸນທາດຫຼວງນີ້ກໍຄົນແໜ້ນເບິດນີ້. ມີຢູ່ສາມງານທີ່ໃຫຍ່ ບຸນທາດຫຼວງ ບຸນພະເວດ ແລ້ວກໍບຸນປີໃໝ່ລາວ. ອັນນີ້ເປັນງານໃຫຍ່ໆ ຄົນນີ້ເຕັມເບິດນີ້. ທີ່ວ່າຊິຖ່າຍທ່ານ ໂອ້ ດອກຄູນຕາຍ ດອກຄູນເຫຼືອງອາລ່າມ. ສັນຍາຟັງມູນ ແລະດູດອກຄູນບານເຫຼືອງຕະການ. ໂອ້ ອັນນີ້ມັນຕົ້ນໂພ ມາຈາກອິນເດຍບໍ່ນີ້? ໂອ້ ອອນຊອນດອກຄູນ. ສາຍທານແມ່ມູນໄຫຼຫຼັ່ງຈາກຜ່ານສະຫວັນ ເຄີຍລ່ອງເຮືອ ສຸກເຫຼືອສັນຍາຮັກໝັ້ນ ບໍ່ນຶກວ່າຈະປ່ຽນຜັນ ລືມແລ້ວສະຫວັນທີ່ລຳນ້ຳມູນ. ໂອ້ຍ ງາມເດ້ເນາະເບິ່ງ. ເອົາດອກຄູນໄປຕ້ອນພີ່ນ້ອງກ່ອນ. ດອກຄູນເຫຼືອງອາລ່າມພີ່ນ້ອງເອີຍ ຄືເຮົາບ້ານຈ່ອຍໆ ໃຈຂ້ອຍລະງຽງນຳ. ໂອ້ ຕົ້ນຍໍນີ້ເພິ່ນປູກຫຼາຍເດີ ມັນຊ້ອນໃບແດ່ເນາະ ເອົາເປັນເຮັດໜຶ້ງໃສ່ປາ ໂອ້ຍ ແຊບ. ນີ້ກໍຕົ້ນມະຍົມ ຕົ້ນມະຍົມ ໂອ້ ດີເດ້ ມີຕົ້ນຍໍຕົ້ນຍົມໃກ້ໆກັນ ມັນກໍສຸດແລ້ວເດ້ ເລີກຍາງາມຍາມດີ ເປັນສິລິມົງຄຸນເນາະ ມີຍົກມີຍໍ ແລ້ວກໍມີຕົ້ນນິຍົມຊົມຊອບ. ໂອ້ ໝາກພ້າວ ຕ່ຳໆເນາະ. ໝາກຍົມກໍເປັນຫຼາຍເດ້ນີ້ ຈັບເດ້ນີ້. ມານີ້ກໍແມ່ນຕົ້ນຂາມ ໂອ້ ໃສ່ດອກດວງມາໄດ້ເດ້ນີ້. ອ້າວ ຍ່າງມານີ້ຊະ ບໍ່ແມ່ນ ໂອ້ໂທ້ ພີ່ນ້ອງວ່າແມ່ນຫຍັງນີ້? ໃນວັດລາວສີທຳມະລາມຂອງເຮົາບໍ່ທຳມະດາ ອອກຕົ້ນຍາດໂຍມ ໄດ້ມາປູກຕົ້ນໄມ້ໃບຂຽວ ອັນນີ້ແມ່ນຕົ້ນໃບຍານາງອາຕິນ. ໂອ້ໂຫ ຂ້າພະເຈົ້າດົນຈັ່ງໄດ້ມາ ເພາະວ່າຄາວຽກແດ່ ມີແຕ່ແມ່ບ້ານມາດີຢູ່. ໂອ້ໂຫ ແຕ່ວ່າເຮົາມີຕົ້ນມະເຂືອ ມະເຂືອຄາງກົບ. ໂອ້ ໝາກມ່ວງເນາະ. ດຽວ ອັນນີ້ໝາກນ້ຳນົມ ຊິພາໄປເບິ່ງໝາກມ່ວງ. ໂອ້ໂຫ ໝາກມ່ວງນີ້ພັນຫຍັງ? ໂອ້ ເດ້ ຄືໝາກມ່ວງໜັງບ້ານເຮົາເນາະ. ໂອ້ໂຫ ນີ້ກໍເປັນຕົ້ນໄມ້ພິດສະດານອັນໜຶ່ງ. ຕົ້ນໝາກຫຸ່ງນີ້ ຄັນເວົ້າເປັນເບິ່ງ ໜຶ່ງ ປະມານ 3 ຄືບນີ້ກໍເປັນໜ່ວຍແລ້ວເນາະ ທາງສູງ. ໂອ້ໂຫ ພັນນີ້ດີມາກ ດີມາກ. ອາຈານເພິ່ນກໍໄດ້ອະທິບາຍກ່ຽວກັບເລື່ອງ ຈົ້າບໍລິສັດມາບໍລິຈາກທານ. ອັນນີ້ກໍຕົ້ນໝາກຕອງ ຕົ້ນໝາກຕອງ ສອງມື້ຈັ່ງວ່າກັນ. ຕົ້ນໂພໄຮ ໂອ້ ເພິ່ນເອົາເປັດເອົາໄກ່ມາທາງໃດ? ໂອ້ໂຫ ມີເປັດລ້ຽງ ກິນໄຂ່ບໍ່? ກັບ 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 ສະບາຍດີ. How you guys doing? Are you hungry? ໂອ້ ມີໄກ່ພັນ ໂອ້ໂຫ ມີໄກ່ພັນ ທີ່ອອກຕົນຍາດໂຍມມາປະໄວ້ ເຂົາກໍມາລ້ຽງກິນໄຂ່ເນາະ. ໂອ້ຍ ຮອດນີ້ກໍແມ່ນຕົ້ນຜັກຊະອົມ ຜັກຂາ. ໂອ້ ເບິ່ງ ລອງດົມເບິ່ງ ແກງໃສ່ໜໍ່ໄມ້ກໍຄັກເດີເພິ່ນ. ຜັກຂາແທ້. ອໍ ສະອອນເນາະ ວັດນະ ດຽວຊິພາຍ່າງອ້ອມຫ້ອມໄປ. ເບິ່ງຕົ້ນພ້າວພີ່ນ້ອງ ໝາກພ້າວ ເອົາມືຢື້ກໍເຖິງ. ໂອ້ໂຫ ມີຫຼາຍສິ່ງຫຼາຍອັນທີ່ ມີຮອດໜອງຜັກບົ້ງ. ໂອ້ ໝາກນາວທີ່ນີ້ບໍ່? ໂອ້ໂຫ ນີ້ອຸດົມສົມບູນດີ ໃນວັດລາວເຮົາ. ເຫັນບໍ່ ຜັກບົ້ງ ຜັກບຸ້ງ ຜັກບຸ້ງ. ໂອ້ ບຸ້ງອັນນີ້ແຊບ ກິນກັບຕຳໝາກຫຸ່ງ ຫຼືວ່າຜັດຜັກບຸ້ງໄຟແດງ. ໂອ້ ສະອອນຈັງເນາະ. ໂອເຄ. You guys catch any fish? What kind of fish? Catfish? Oh, wow. Okay, let's see. Oh, wow. Do you live here with a monk? Just come visit, helping. Yeah. Good, good, good boy. Wow. Good luck. Thank you. You lost it. ຜັກບົ້ງນີ້ຄັກເນາະ ແຊບເດີ ຜັກບົ້ງໄປ. ໂອ້ຍ ເລາະລຽບໄປພີ່ນ້ອງເອີຍ ເບິ່ງທຳມະຊາດ ເຢັນສະບາຍດີ ທາງວັດລາວສີທຳມະລາມຂອງເຮົາ. ນີ້ກໍຕົ້ນໝາກນາວອີກ ໂອ້ໂຫ ພັນນີ້ດົກເນາະ. ບໍ່ປິດຂອງເພິ່ນດອກ ຢ້ານບາບເວນ ບໍ່ອຶດ ມີແຕ່ພາຊົມຊື່ໆ. ເພິ່ນກໍປູກຕົ້ນໄຜ່ໄວ້ກິນໜໍ່ໄມ້. ໂອ້ຍ ຈັກໜ້ອຍກໍເປັນເດ້. ໂອເຄ ມາຂ້າງນີ້ກໍແມ່ນຕົ້ນປະເພດ ໂອ້ຍ ໝາກຫຍັງອັນນີ້? ອັນນີ້ບໍ່ ເຂົາເອີ້ນລູກທໍ້. ໂອ້ ບໍ່ຮູ້ເດ້ຊື່ຫຍັງນີ້ ໂອ້ຍ ແຕ່ແນວນີ້ແຫຼະນີ້. ອັນນີ້ກໍຊິແມ່ນຍັງຕົ້ນຄຳປ້ອມຄືເກົ່າຢູ່. ອັນນີ້ເປັນຕົ້ນໄມ້ຂອງພາສາຮາວາຍຽນ ເຂົາເອີ້ນໝາກອູລູ. ໝາກອູລູນີ້ເປັນຄືເຜືອກ ຖ້າມັນໃຫຍ່ມາໜ້ອຍໜຶ່ງສ່ຳຫົວຄົນນີ້ ເຂົາເຮັດນ້ຳຫວານບໍ່ ເອົາໄປໝົກໄຟດີໆ ຜຸຂຶ້ນຄືເຜືອກ ກິນອີ່ມຕັ້ງເຂົ້າ ເຮັດນ້ຳຫວານກໍແຊບ. ຫຼາຍສິ່ງຫຼາຍອັນ ຕົ້ນໄຜ່ເພິ່ນກໍປູກສະຫຼັບຊັບຊ້ອນ. ໂອ້ ສີດາຝຣັ່ງ. ຂໍໂທດເດີ ຂໍຖ່າຍຮູບໄວ້ເປັນທີ່ລະນຶກ ຫຼືວ່າຊິໃຫ້ພີ່ນ້ອງເບິ່ງຢູ່ທາງຕ່າງລັດ ຫຼືວ່ານ້ອງໆຢູ່ທາງເມືອງລາວໄດ້ເບິ່ງວ່າຄວາມອຸດົມສົມບູນຢູ່ໃນວັດລາວສີທຳມະລາມ ຢູ່ໃນນະຄອນຫຼວງຮອນໂນລູລູ ມົນລັດຮາວາຍ ວ່າຈະເປັນຈັ່ງໃດ ເໝືອນຄືບັດ ຕົ້ນນີ້ກໍບໍ່ຮູ້ວ່າຕົ້ນຫຍັງ. ໂອ້ ໂອເຄ ນີ້ຕົ້ນອູລູນີ້ຫຼາຍ ໝາກອູລູ ໃຫຍ່ມາເລີຍ. ໂອ້ ເຮົາເຮັດນ້ຳຫວານບໍ່ໄດ້ວ່າໝົກກໍຄືເຜືອກລະ. ພີ້ ຄວາມກວ້າງໃຫຍ່ເດີ່ນວັດ ເພິ່ນຊື້ໃນລ້ານກວ່າຫຼຽນ ເພາະວ່າວັດເກົ່າຢູ່ໃນເມືອງເພິ່ນຂາຍອອກ ແລ້ວມາຊື້ເອົາທີ່ດິນທາງນີ້ ແລ້ວມາປຸກໃໝ່ສ້າງແປງ. ນີ້ກຳລັງບູລະນະປະຕິສັງຂອນ ສ້າງໃໝ່ວ່າຊັ້ນຊະ ຄືອອກໄປທາງພຸ້ນ. ຕົ້ນມ່ວງ ອັນນີ້ກໍແມ່ນຕົ້ນໝາກອາໂວຄາໂດ. ອັນນີ້ເປັນບ່ອນທີ່ມ້ຽນສິ່ງຂອງຕ່າງໆ ການໃຊ້ສອຍໃນວັດເປັນຖ້ວຍບ່ວງ. ໂອ້ ເຫັນບໍ່? ເພິ່ນຊື້ຕໍ່ອອກໄປພຸ້ນອີກ ຍັງບຸກເບີກອອກໄປ ຈ້າງຄົນມາ ໂອ້ ສອນໝາກຫຸ່ງ ບ້ານເຮົາເອີ້ນໝາກຫຸ່ງນົມຍານ. ບໍ່ແມ່ນເວົ້າເພີ້ເດີພີ່ນ້ອງ ບໍ່ແມ່ນເວົ້າໂປ້ ຊື່ຈັ່ງຊັ້ນອີ່ຫຼີ. ມັນຍາວຫຼາຍ ເພິ່ນເອີ້ນໝາກຫຸ່ງນົມຍານ. ນີ້ຈັກໃຫຍ່ຈັກນ້ອຍ ເບິ່ງເອົາພີ່ນ້ອງເອີຍ ສະອອນບໍ່ ຕຳກິນ.